ຮັລໂຫຼແມ່. ບາງເທື່ອ ຊີວິດກໍບໍ່ໄດ້ສົ່ງບັນຫາມາໃຫ້ເຮົາເທື່ອລະເລື່ອງ, ແຕ່ມັນເລືອກທີ່ຈະເຂົ້າມາພ້ອມກັນ. ສັກ ພໍ່ລູກຢູ່ນຳເຮົາໄດ້ອີກບໍ່ດົນລະເດີ. ພໍ່ລູກຝາກຄວາມບອກແມ່ໃຫ້ມາບອກລູກວ່າ ພໍ່ຖ້າເບິ່ງມື້ທີ່ລູກຈົບຮັບໃບປະກາດມາໃຫ້ພໍ່ເບິ່ງຢູ່ເດີ. ຕັ້ງໃຈຮຽນໃຫ້ຈົບເດີ. ສິ່ງທີ່ເຮັດໃຫ້ຊີວິດເຮົາພັງ ມັນບໍ່ແມ່ນຄວາມຜິດພາດຄັ້ງໃຫຍ່, ແຕ່ມັນຄືຄວາມຜິດພາດເລັກໆນ້ອຍໆທີ່ສະສົມຢູ່ທຸກມື້ທຸກມື້. ກວ່າຈະຮູ້ສຶກໂຕ, ເຮົາກໍຍ່າງອອກມາຫ່າງໄກເກີນກວ່າຈະຫັນກັບໄປແລ້ວ. ແປກເນາະ, ດົນໆຈະເຫັນເພິ່ນມານັ່ງຢູ່ນີ້. ນຸ່ນ, ຮູ້ບໍ່ຊີວິດເຂົາຕອນນີ້ເປັນແບບໃດ? ເຂົາກຳລັງຮຽນບໍ່ຈົບ ແລະພໍ່ເຂົາກຳລັງລົ້ມປ່ວຍອີກ. ເພິ່ນຮູ້ບໍ່? ຕອນປີ 2 ເຂົາກໍເກືອບຖືກໄລ່ອອກຄືກັນ. ຕອນນັ້ນສະພາບເຂົາເບິ່ງບໍ່ໄດ້ເລີຍ. ແຕ່ວ່າເຂົາມີໝູ່ຄົນໜຶ່ງ, ລາວຢູ່ຂ້າງໆເຂົາຕະຫຼອດເລີຍ. ລາວສູ້ໄປນຳເຂົາ. ເຮັດໃຫ້ເຂົາຢືນຂຶ້ນມາໄດ້ອີກຄັ້ງໜຶ່ງ. ແລ້ວມື້ນີ້ເຂົາກໍຢາກເປັນໝູ່ຄົນນັ້ນໃຫ້ເພິ່ນຄືກັນເດ້. ໄປ, ມື້ອື່ນເຂົາຈະໄປຫ້ອງສະໝຸດ, ໄປນຳກັນບໍ່? ເຮົາອາດຈະຍ້ອນກັບໄປແກ້ໄຂອະດີດບໍ່ໄດ້, ແຕ່ເຮົາເລືອກໄດ້ວ່າຈະເຮັດມື້ນີ້ເພື່ອສ້າງມື້ອື່ນແບບໃດ. ບາງເທື່ອ ການເລີ່ມຕົ້ນໃໝ່ບໍ່ຈຳເປັນຕ້ອງເລີ່ມຈາກເລື່ອງໃຫຍ່ໆ, ແຕ່ເລີ່ມຈາກການທີ່ເຮົາບໍ່ຍອມແພ້ພຽງເທົ່ານັ້ນກໍອາດຈະພຽງພໍແລ້ວ.